ສະບາຍດີທຸກຄົນເນາະ ມື້ນີ້ກະ ອີ່ຫຍັງວະ ແຂກພ້ອມທຸກຄົນເນາະ ມື້ນີ້ກັນຈະຊວນມາເບິ່ງໜັງ ໜັງໄຂ້ຂວັນເນາະ ແຕ່ວ່າເຮົາໄປແລກປີມາແລ້ວ ໄປລົງທະບຽນມາແລ້ວນີ້ ເຂົາເຈົ້າສົ່ງ ອີ່ຫຍັງວະ ເຂົາເອີ້ນບັດເຊີນເນາະ ສົ່ງບັດເຊີນໄປໃຫ້ສອງໃບ ສອງໃບກໍຄືໃບໜຶ່ງມາໄດ້ຄົນໜຶ່ງ ສະແດງວ່າເຮົາກໍມາໄດ້ສອງຄົນ ແຕ່ດັນວ່າຄົນເຮົາມັນຫຼາຍໂພດ ມາສີ່ ມາຫົກ ເພາະສະນັ້ນສີ່ຄົນທີ່ເຫຼືອກໍໄປຊື້ປີເອົາ ເສຍເງິນເນາະ ບໍ່ເປັນຫຍັງ ເພາະວ່າສະໜັບສະໜູນເລື່ອງລາວເນາະ ໜັງລາວ. ຕອນນີ້ຂ້ອຍໄດ້ມາແລ້ວ 2 ປີເນາະ ດຽວຈະເຂົ້າໄປເບິ່ງ ແລ້ວຈະມາເວົ້າໃຫ້ຟັງວ່າຄວາມຮູ້ສຶກ ແລະ ອາລົມອີ່ຫຍັງມັນມ່ວນອີ່ຫຍັງຈັ່ງໃດແດ່ເນາະ. ຂ້ອຍກໍຍັງບໍ່ໄດ້ເບິ່ງຕອນນີ້ ຈະອອກປະມານ 7 ໂມງຂອງມື້ນີ້ເນາະ ມື້ນີ້ວັນທີ 10 ເປັນຮອບສື່ມວນຊົນເນາະ ແລ້ວກໍຫາກຜູ້ໃດທີ່ຢາກມາເບິ່ງກໍມາເບິ່ງໄດ້ ເພາະວ່າເຂົາເຈົ້າກໍເປີດຢູ່ໂຮງ 5 ເນາະ 7 ໂມງ. ນີ້ໄດ້ມາລະ ດຽວຈະເຂົ້າ ແລ້ວກໍເອົາມາເລົ່າໃຫ້ເບິ່ງເນາະ. ດຽວເຂົ້າໄປເບິ່ງບັນຍາກາດໃນງານເລີຍ. ໄຂ້ຂວັນ ໃນຮອບສື່ມວນຊົນ ໃນຂະນະນີ້ ຮອງຜູ້ນຳຂອງພວກເຮົາ ຕອນນີ້ເຮົາມາເບິ່ງຊຸມບ້ານນອກລະ ກິນອີ່ຫຍັງເຂົາ ມາເຮັດຫຍັງຢູ່ນີ້? ແມ່ນອີ່ຫຍັງອັນນີ້? ແຊລມອນ. ເຮົາມາເບິ່ງໜັງລາວບໍ່ໄດ້ເດ້ ຕ້ອງມີອັນກິນ. ນີ້ ນັ້ນຄືອະໄລນີ້? ໄມ່ຮູ້ສິ ຊອກອັນ ຊອກແຕ່ແນວແບບບໍ່ ຊອກແຈ່ວໜໍ່ໄມ້ສົ້ມຢູ່ບໍ່ເຫັນ. ລິດອິດເອີອະໄລ ອັນນີ້ລິດອິດເອີແຊລມອນ ແຊລມອນ ແຊລມອນ. ອັນທີ່ຈິງບໍ່ແມ່ນຂ້ອຍເຕ້ຍເດ້ ອະລ່ອຍມາກ ເຂົາເຈົ້າໃສ່ສ່ວນຍອງຊື່ໆ ແມ່ນບໍ່? ຕອນນີ້ເຮົາກໍຮອດໂມງເຂົາສາຍໜັງແລ້ວເນາະ ແຕ່ບໍ່ຍອມເຂົ້າ ແຕ່ບໍ່ຍອມເຂົ້າ ກິນກ່ອນ. ນີ້ຄືໂອກາດອັນລາບປະເສີດຂອງເຮົາ. ອອກມາແລ້ວຈັ່ງກິນໃໝ່ກໍໄດ້. ເຮົາຕ້ອງຊີມທຸກອັນ. ນີ້ຄືໝາກຫຍັງວະ? ແອັບເປິ້ນຂຽວ. ແກງອະ ກຸກມັນນົວ ຂອງຫວານ ຂອງຄາວແລະຂອງຫວານ. ປາແຊລມອນແຊບ. ຄືມະຂາມປ້ອມ. ໄປ ດຽວເຮົາເຂົ້າເບິ່ງໜັງກ່ອນເນາະ ດຽວອອກມາຈະເລົ່າສູ່ຟັງວ່າມັນມ່ວນ ມັນເປັນຈັ່ງໃດ ໂອເຄ ມັນເປັນຈັ່ງໃດກໍຍັງບໍ່ຮູ້ ດຽວເຂົ້າເບິ່ງ. ສະບາຍດີອ້າຍກິວ ນີ້ຍົກໂປ້ຂ້າງ ຖ່າຍວິດີໂອ ຖ່າຍວິດີໂອ. ເອົາ ເປັນຈັ່ງໃດເບິ່ງໜັງມາແລ້ວ? ມ່ວນ ມ່ວນບໍ່? ມ່ວນຫຼາຍ ມ່ວນ. ຄືຂ້ອຍບອກເຂົາເຈົ້າເລີຍເມື່ອກີ້ນີ້ ຂ້ອຍດີໃຈທຸກໆເທື່ອທີ່ເຫັນຮູບເງົາລາວ ເພາະວ່າມັນຄວາມໝາຍເລີຍວ່າ ມັນກຳລັງພັດທະນາຢູ່ ຂຶ້ນເລື້ອຍໆ ຂຶ້ນເລື້ອຍໆເນາະ ພັດທະນາຂຶ້ນເລື້ອຍໆ ປະມານນີ້ລະ. ມັກ ດຽວ ຕອນນີ້ເຮົາກໍເບິ່ງໜັງອອກມາແລ້ວ ມີແຕ່ຄົນດັງມື້ນີ້ ຄັນວ່າຄົນບໍ່ດັງນີ້ບໍ່ຍິນ ເພາະສະນັ້ນເຮົາຕ້ອງພະຍາຍາມໃຫ້ດັງ ຈະໄດ້ຍິນ. ເຮົາຈະມາຖ່າຍສອງຄົນນີ້ ເຂົາເຈົ້າຈັບມາສຳພາດ. ເຮົາບໍ່ມີໄມ ເຮົາຕ້ອງໃຫ້ດັງກວ່າຜູ້ອື່ນ. ຮັລໂຫຼ ເຮົາບໍ່ມີໄມ ເຮົາຕ້ອງດັງກວ່າຜູ້ອື່ນ. ດຽວໄປຖາມພະເອກກັບນາງເອກເລີຍ. ຂ້ອຍຢາກຖາມແຕ່ຂໍ້ດຽວວ່າ ຕອນນີ້ຄົນດັງພະເອກອະ ປົງແລ້ວບໍ່? ເຮົາບໍ່ມີໄມ ເຮົາບໍ່ມີໄມ ເຮົາດັງກວ່າຜູ້ອື່ນ ດັງກວ່າຜູ້ອື່ນ. ພະຍາຍາມໃຊ້ສຽງເປັນປະໂຫຍດ. ອັນນີ້ ໂອ້ໂຫ ຕອນນີ້ເຮົາກໍເບິ່ງໜັງອອກມາແລ້ວເນາະ. ຂ້ອຍບອກແລ້ວ ມາງານນີ້ເຮົາຕ້ອງດັງກວ່າໝູ່. ອັນທີ່ຈິງເຮົາເຂົ້າໃຈຜິດມາຕະຫຼອດເດ້ ພະເອກແທ້ຢູ່ພີ້ ພະເອກ. ນີ້ພະເອກ ພະເອກຢູ່ນີ້. ດຽວຖ່າຍຮູບກັບລາວກ່ອນ. ໄປເບິ່ງມາແລ້ວເນາະ ໜັງໄຄຂວັນ. ໃນຄວາມຮູ້ສຶກກະມ່ວນ ແລ້ວກະດີໃຈເນາະ ທີ່ວ່າຄົນລາວໄດ້ມີໜັງໃໝ່ໆອອກມາເລື້ອຍໆ ແລ້ວພັດທະນາມາເລື້ອຍໆ. ຢ່າງທີສອງຄືເລື່ອງທຳມະຊາດເນາະ ທຳມະຊາດ ເວົ້າງ່າຍຄືຄຸນນະພາບຂອງວິດີໂອຂອງໜັງຫັ້ນແຫຼະ ອອກມາໄດ້ສວຍສົດງົດງາມເນາະ ເພາະວ່າຈະໄດ້ເຫັນແຫຼ່ງທ່ອງທ່ຽວຕ່າງໆໃນລາວເຮົາເນາະ ງາມອີ່ຫຼີ. ກະມີຊຶ້ງ ມີອົກຫັກ ມີຕະຫຼົກ ກໍຄົບລົດ. ກະອັນນີ້ກະບໍ່ວິຈານຫຼາຍເນາະ ມີແຕ່ວ່າໃຫ້ທຸກຄົນໄປເບິ່ງນຳກັນເນາະ ເລື່ອງໄຄຂວັນ ສະໜັບສະໜູນໜັງລາວເນາະ ຊ່ວຍກັນພັດທະນາໄປເທື່ອລະໜ້ອຍເນາະ. ມື້ນີ້ກໍກິນເຂົ້າພຽງເທົ່ານີ້ແລ້ວ ຈົບກ່ອນເນາະ ບາຍບາຍ ຈົບກ່ອນ ຈົບຄລິບ ບາຍບາຍ.